ມັດທາຍ ບົດທີ 19. ເມື່ອພະເຢຊູເຈົ້າກ່າວຄຳເຫຼົ່ານີ້ຈົບແລ້ວ, ພະອົງກໍຈາກແຂວງຄາລີເລໄປຍັງຂົງເຂດແຂວງຢູດາຍ, ຊຶ່ງຢູ່ທາງຟາກໜຶ່ງອີກຂອງແມ່ນ້ຳຈໍແດນ. ມີປະຊາຊົນຢ່າງຫຼວງຫຼາຍໄດ້ຕິດຕາມພະອົງໄປ, ແລະ ໃນທີ່ນັ້ນ ພະອົງໄດ້ຊົງໂຜດຮັກສາພວກເຂົາໃຫ້ດີພະຍາດ. ພວກຟາຣິຊາຍມາຫາພະອົງເພື່ອທົດລອງພະອົງໂດຍຖາມວ່າ, ກົດບັນຍັດຂອງພວກເຮົາອະນຸຍາດໃຫ້ຜູ້ຊາຍຢ່າຮ້າງເມຍຂອງຕົນດ້ວຍສາເຫດໃດໜຶ່ງກໍໄດ້ບໍ່? ພະອົງຕອບວ່າ, ພວກເຈົ້າບໍ່ໄດ້ອ່ານພະຄຳພີບໍ ທີ່ວ່າຕັ້ງແຕ່ຕົ້ນເດີມ ພະຜູ້ສ້າງມະນຸດໄດ້ສ້າງໃຫ້ເປັນຊາຍ ແລະ ຍິງ? ແລະ ພະເຈົ້າຊົງກ່າວວ່າ, ດ້ວຍເຫດນີ້ ຜູ້ຊາຍຈຶ່ງອອກຈາກພໍ່ແມ່ຂອງຕົນ ແລ້ວໄປຜູກພັນຢູ່ກັບເມຍຂອງຕົນ, ແລະ ເຂົາທັງສອງກໍເປັນກາຍອັນດຽວກັນ. ດັ່ງນັ້ນ, ພວກເຂົາຈຶ່ງບໍ່ເປັນສອງອີກຕໍ່ໄປ, ແຕ່ເປັນກາຍອັນດຽວກັນ. ສະນັ້ນ, ສິ່ງທີ່ພະເຈົ້າໃຫ້ເຂົ້າຮ່ວມກັນແລ້ວນັ້ນ, ຢ່າໃຫ້ມະນຸດເຮັດໃຫ້ພາກຈາກກັນ. ພວກຟາຣິຊາຍຖາມພະອົງວ່າ, ຖ້າຢ່າງນັ້ນເປັນຫຍັງໂມເຊຈຶ່ງມີກົດໃຫ້ຜູ້ຊາຍເຮັດໜັງສືຢ່າຮ້າງເມຍຂອງຕົນ ແລະ ໃຫ້ໄລ່ນາງໜີໄດ້? ພະເຢຊູເຈົ້າຕອບພວກເຂົາວ່າ, ໂມເຊອະນຸຍາດໃຫ້ພວກເຈົ້າຢ່າຮ້າງເມຍຂອງຕົນໄດ້, ເພາະພວກເຈົ້າມີໃຈດື້ດ້ານຫຼາຍ. ແຕ່ໃນເວລາເນລະມິດສ້າງນັ້ນບໍ່ເປັນຢ່າງນີ້. ເຮົາຂໍບອກພວກເຈົ້າວ່າ, ຊາຍໃດທີ່ປະຮ້າງເມຍຂອງຕົນ, ໂດຍນາງບໍ່ໄດ້ຫຼິ້ນຊູ້ກັບຊາຍອື່ນ, ແລ້ວໄປແຕ່ງງານກັບຍິງອື່ນ, ຜູ້ນັ້ນກໍຜິດໃນຖານຫຼິ້ນຊູ້. ແລະ ຜູ້ໃດເອົາແມ່ຮ້າງນັ້ນມາເປັນເມຍ, ກໍຜິດໃນຖານຫຼິ້ນຊູ້ເໝືອນກັນ. ພວກສາວົກຈຶ່ງເວົ້າກັບພະອົງວ່າ, ຖ້າການເປັນຜົວເມຍກັນເຊັ່ນນີ້, ບໍ່ແຕ່ງງານກໍຄົງຈະເປັນການດີກວ່າ. ພະເຢຊູເຈົ້າຊົງຕອບວ່າ, ບໍ່ແມ່ນທຸກຄົນທີ່ຮັບຄຳສັ່ງສອນນີ້ໄດ້, ຮັບໄດ້ແຕ່ຜູ້ທີ່ພະເຈົ້າໄດ້ໂຜດໃຫ້ເທົ່ານັ້ນ. ດ້ວຍວ່າຜູ້ທີ່ເປັນກະເທີຍແຕ່ກຳເນີດກໍມີ, ຜູ້ທີ່ມະນຸດເຮັດໃຫ້ເປັນກະເທີຍກໍມີ, ຜູ້ທີ່ປະຕິເສດການແຕ່ງງານເພາະເຫັນແກ່ລາຊະອານາຈັກກໍມີ. ຜູ້ໃດຮັບປະຕິບັດໄດ້ ກໍໃຫ້ຮັບເອົາ. ເມື່ອນັ້ນບາງຄົນໄດ້ນຳເດັກນ້ອຍມາຫາພະເຢຊູເຈົ້າ ເພື່ອໃຫ້ພະອົງວາງມືໃສ່ພວກເຂົາ ແລະ ພາວະນາອະທິຖານເພື່ອພວກເຂົາ. ແຕ່ພວກສາວົກໄດ້ຫ້າມປາມພວກເຂົາໄວ້. ດັ່ງນັ້ນ, ພະເຢຊູເຈົ້າຈຶ່ງກ່າວວ່າ, ຈົ່ງປ່ອຍໃຫ້ເດັກນ້ອຍມາຫາເຮົາ ແລະ ຢ່າຫ້າມພວກເຂົາ, ເພາະອານາຈັກສະຫວັນເປັນເໝືອນເດັກນ້ອຍເຫຼົ່ານີ້ແຫຼະ. ພະອົງໄດ້ວາງມືໃສ່ພວກເຂົາ ແລ້ວກໍສະເດັດອອກໄປຈາກບ່ອນນັ້ນ. ຄັ້ງໜຶ່ງມີຊາຍຄົນໜຶ່ງມາຫາພະເຢຊູເຈົ້າ. ເຂົາຖາມພະອົງວ່າ, ອາຈານເອີຍ, ຂ້ານ້ອຍຕ້ອງເຮັດຄວາມດີຢ່າງໃດແດ່ ຈຶ່ງຈະໄດ້ຮັບຊີວິດນິລັນດອນ? ພະເຢຊູເຈົ້າຕອບວ່າ, ເປັນຫຍັງເຈົ້າຈຶ່ງຖາມເຮົາເຖິງສິ່ງທີ່ດີ? ຜູ້ທີ່ດີນັ້ນມີແຕ່ຜູ້ດຽວ. ຖ້າເຈົ້າຕ້ອງການເຂົ້າສູ່ຊີວິດ, ຈົ່ງຖືຮັກສາຂໍ້ຄຳສັ່ງທັງຫຼາຍໄວ້. ລາວຖາມຄືນວ່າ, ຂໍ້ຄຳສັ່ງຂໍ້ໃດ? ພະເຢຊູເຈົ້າຕອບວ່າ, ຢ່າຂ້າຄົນ, ຢ່າຫຼິ້ນຊູ້ສູ່ຜົວເມຍ, ຢ່າລັກ, ຢ່າເປັນພະຍານບໍ່ຈິງ, ຈົ່ງນັບຖືພໍ່ແມ່ຂອງຕົນ ແລະ ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ຊາຍໜຸ່ມຕອບວ່າ, ຂ້ານ້ອຍໄດ້ຖືຮັກສາຂໍ້ຄຳສັ່ງທັງໝົດເຫຼົ່ານີ້ຢູ່ແລ້ວ. ມີສິ່ງໃດອີກແດ່ທີ່ຂ້ານ້ອຍຍັງຂາດຢູ່? ພະເຢຊູເຈົ້າຕອບລາວວ່າ, ຖ້າເຈົ້າຢາກເປັນຜູ້ດີຄົບຖ້ວນ, ຈົ່ງໄປຂາຍທຸກສິ່ງທີ່ເຈົ້າມີຢູ່ ແລະ ແຈກທານໃຫ້ແກ່ຄົນຍາກຈົນ, ແລ້ວເຈົ້າຈະມີຊັບສົມບັດໃນສະຫວັນ, ແລ້ວຈົ່ງຕາມເຮົາມາ. ເມື່ອຊາຍໜຸ່ມໄດ້ຍິນເຊັ່ນນີ້, ລາວກໍໜີໄປດ້ວຍຄວາມທຸກໃຈຢ່າງໜັກ, ເພາະລາວເປັນຄົນຮັ່ງມີຫຼາຍ. ແລ້ວພະເຢຊູເຈົ້າຊົງກ່າວແກ່ພວກສາວົກຂອງພະອົງວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ທີ່ຄົນຮັ່ງມີຈະເຂົ້າໃນອານາຈັກສະຫວັນກໍຍາກແທ້. ເຮົາຂໍບອກພວກເຈົ້າອີກວ່າ, ອູດໂຕໜຶ່ງຈະລອດຮູເຂັມ ກໍງ່າຍກວ່າຄົນຮັ່ງມີຜູ້ໜຶ່ງຈະເຂົ້າໃນອານາຈັກສະຫວັນ. ເມື່ອພວກສາວົກໄດ້ຍິນດັ່ງນີ້ແລ້ວ, ກໍປະຫຼາດໃຈຫຼາຍ ຈຶ່ງຖາມວ່າ, ຖ້າຢ່າງນັ້ນ, ຜູ້ໃດຈະພົ້ນໄດ້? ພະເຢຊູເຈົ້າຫຼຽວເບິ່ງພວກສາວົກແລ້ວຕອບວ່າ, ສຳລັບມະນຸດແລ້ວເປັນໄປບໍ່ໄດ້, ແຕ່ສຳລັບພະເຈົ້າແລ້ວ ທຸກສິ່ງເປັນໄປໄດ້. ແລ້ວເປໂຕເວົ້າຂຶ້ນວ່າ, ເບິ່ງແມ້, ພວກຂ້ານ້ອຍໄດ້ສະຫຼະທຸກໆສິ່ງແລ້ວ ແລະ ຕິດຕາມທ່ານມາ, ພວກຂ້ານ້ອຍຈະໄດ້ຫຍັງແດ່? ພະເຢຊູເຈົ້າຊົງຕອບພວກສາວົກວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ເມື່ອບຸດມະນຸດນັ່ງເທິງບັນລັງອັນຮຸ່ງເຮືອງຂອງຕົນໃນໂລກໃໝ່ແລ້ວ, ພວກເຈົ້າຜູ້ຕາມເຮົາມາ ກໍຈະໄດ້ນັ່ງເທິງບັນລັງ 12 ບ່ອນ ເພື່ອພິພາກສາພວກອິດສະຣາເອນ 12 ຕະກຸນເໝືອນກັນ. ແລະ ຜູ້ໃດທີ່ໄດ້ປະບ້ານເຮືອນ ຫຼື ອ້າຍເອື້ອຍນ້ອງ ຫຼື ພໍ່ແມ່ ຫຼື ລູກ ຫຼື ໄຮ່ນາ ເພື່ອເຫັນແກ່ນາມຊື່ຂອງເຮົາ, ຜູ້ນັ້ນຈະໄດ້ຮັບຜົນຕອບແທນ 100 ເທົ່າ ແລະ ຈະໄດ້ຮັບມໍລະດົກ ຄືຊີວິດນິລັນດອນ. ແຕ່ມີຫຼາຍຄົນທີ່ເປັນຜູ້ຕົ້ນ ຈະກັບເປັນຜູ້ປາຍ, ແລະ ມີຫຼາຍຄົນທີ່ເປັນຜູ້ປາຍ ຈະກັບເປັນຜູ້ຕົ້ນ.